ສະບາຍດີ, ມື້ນີ້ກໍຕື່ນແຕ່ເຊົ້າໄປຕະຫຼາດເນາະ, ກຽມໄປຊື້ຊີ້ນມາປີ້ງໃຫ້ເດັກນ້ອຍກິນ. ສ່ວນເມຍກໍຕື່ນແຕ່ດຶກຄືກັນ, ເພິ່ນໄປຊ່ອຍງານດອງພີ່ນ້ອງມື້ນີ້ເນາະ. ຕື່ນແຕ່ເຊົ້າອາການກໍຍັງເປັນເວິ່ງໆຢູ່, ຍັງເຫງົານອນຢູ່. ອາກາດກໍຄ່ອນຂ້າງມາເຢັນ, ນ້ຳໝອກກໍຫຼາຍໆມື້ນີ້ເນາະ. ຕອນນີ້ເຮົາກໍເດີນທາງມາຮອດຕະຫຼາດຮຽບຮ້ອຍແລ້ວ. ກໍເຊັ່ນເກົ່າເຊັ່ນເດີມ, ໃສ່ສູດເກົ່າ, ໂທຫາແມ່ຄ້າປະຈຳເນາະ, ໃຫ້ເພິ່ນເອົາມາສົ່ງໃຫ້ຢູ່ນອກເນາະ, ບໍ່ຊ່າງຊິລົງໄປ. ຄັນຊ່າງລົງໄປນີ້ກໍມີແນວຢາກໄດ້ຫຼາຍອັນຢູ່. ຄັນຊິຫາແມ່ຄ້າເພິ່ນໄປຊື້ໃຫ້, ກໍວ່າເພິ່ນຄາວຽກຄາຂາຍເຄື່ອງເພິ່ນເນາະ, ລູກຄ້າເພິ່ນຫຼາຍ. ຕອນນີ້ກໍໄດ້ຊີ້ນມາເປັນທີ່ຮຽບຮ້ອຍແລ້ວ 1 ກິໂລເນາະ, ເປັນຊີ້ນຄວາຍດຳ. ໄດ້ແລ້ວກໍຊິອອກເມືອແດ່ເດ້, ບໍ່ໄດ້ຢູ່ດົນເດ້ເນາະ, ເພາະວ່າລົງລົດບໍ່ເປັນ. ໃຈແທ້ຢາກໄປເລາະເບິ່ງໃນຕະຫຼາດ, ມີແນວຢາກໄດ້ຢາກເອົາຫຼາຍອັນຫຼາຍຢ່າງຢູ່. ປົກກະຕິກໍຈະມາກັບເມຍເນາະ, ມື້ນີ້ເມຍເພິ່ນອັນນັ້ນຄາວຽກ ໄປຊ່ອຍງານດອງພີ່ນ້ອງແຕ່ດຶກພຸ້ນ. ສ່ວນເຮົາກໍເຮັດໜ້າທີ່ເປັນພໍ່ຄົວມື້ນີ້. ຂາກັບກໍມາແວ່ເອົາເຄື່ອງທີ່ FC ຝາກມາໃຫ້ເນາະ, ມີສອງຄົນສອງທາງຝາກມາໃຫ້. ຄົນໜຶ່ງກໍຢູ່ທາງເມືອງບໍລິຄັນ ແຂວງບໍລິຄຳໄຊພຸ້ນເນາະ, ອີກຄົນກໍຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ຂໍຂອບໃຈຫຼາຍເດີເນາະ ທີ່ຄິດຮອດຄິດເຖິງ ຝາກຂອງຝາກຂອງຕ້ອນມາໃຫ້. ດຽວມີຫຍັງຊິມາແກະຣີວິວໃນຄລິບຕໍ່ໄປເນາະ. ກໍສວຍເຕີບແລ້ວເນາະ, ຕອນນີ້ກໍໄດ້ເວລາກັບເຮືອນແລ້ວ ຫຼັງຈາກເອົາຂອງຝາກຂອງຕ້ອນເນາະ. ກໍຊິມາທຳການດັງໄຟ ສຸມໄຟໃສ່ຖ່ານໃສ່ຫຍັງເນາະ, ກຽມປີ້ງຊີ້ນໃຫ້ເດັກນ້ອຍ. ຕອນນີ້ເພິ່ນກໍຍັງອັນນ່າ ໄປເລາະແລ່ນຢູ່ກາງບ້ານ. ກໍມານີ້ມື້ຄືນນີ້ນາງເປັດເພິ່ນຈົ່ມວ່າຢາກກິນປີ້ງຊີ້ນວ່າຊັ້ນເນາະ, ອີ່ພໍ່ມື້ອື່ນເຊົ້າໄປຊື້ມາປີ້ງໃຫ້ກິນແດ່. ເພິ່ນກໍຊິວ່າຫຼິ້ນໆນັ້ນແຫຼະເນາະ, ແຕ່ຂ້ອຍກໍຊິໄປຊື້ມາປີ້ງໃຫ້ເພິ່ນກິນ, ແຕ່ສ່ວນທີ່ເຫຼືອກໍເອົາປະໄປແຕ່ງກິນມື້ໜ້າເນາະ, ຫຼືວ່າຊິຍ່າງປະໄປເປັນຊີ້ນແຫ້ງໃຫ້ເພິ່ນກິນໄປໂຮງຮຽນ. ກໍຊິປີ້ງສະເພາະແຕ່ພໍກິນສອງອ້າຍນ້ອງເພິ່ນ, ສ່ວນຂ້ອຍແທ້ບໍ່ປານໃດເລື່ອງຊີ້ນນີ້. ຄັນມີຜັກມີປານີ້ ກິນຄັບເຂົ້ານີ້ ໂອ້ຍ ຄວາມແຊບແທ້. ປີ້ງປາຮ້ອນໆ ບ່າຍເຂົ້າຮ້ອນໆ ເຝົ້າເຕົາໄຟ ແຈ່ວໝາກກອກໃສ່ເນາະ. ຕອນນີ້ກໍເປັນເວລາ 9 ໂມງເນາະ, ເຮັດແຕ່ເຊົ້າໆ ເພາະວ່າເຮັດຊ້າເດ ອັນໃດກໍຈົນແກ່ຍາວມາປານນີ້ເນາະ, ແດດກໍຈົນສ່ອງລະ, ເດັກນ້ອຍກໍຫິວເຂົ້າລະ. ແຕ່ວ່າຊີ້ນເນາະກໍຍັງບໍ່ສຸກເທື່ອ, ແຕ່ກໍກຽມຊິສຸກແລ້ວແຫຼະ. ແຕ່ອັນທີ່ຈິງສ່ຳນີ້ກໍກິນໄດ້ແລ້ວເນາະ, ແຕ່ວ່າເດັກນ້ອຍເພິ່ນມັກກິນອັນສຸກໆແຫ້ງໆ, ກໍເລີຍປີ້ງອີກຈັກໜ້ອຍເນາະ. ນີ້ ຕອນນີ້ກໍສຸກເປັນທີ່ຮຽບຮ້ອຍແລ້ວ, ກໍໜ້າຈະກິນໄດ້ແລ້ວເນາະ. ດຽວຊິເອົາໄປອັນນ່າ ຊອຍໃສ່ຈານໃສ່ຫຍັງເປັນຕອນນ້ອຍໆໃຫ້ເພິ່ນກິນ. ເຮັດຕອນນ້ອຍໆ ເພື່ອອັນນ່າ ມັນຊິບໍ່ຫຍາບນະ, ເພາະວ່າເດັກນ້ອຍແຂ້ວຫຼົ່ນເບິດ ບໍ່ມີແຂ້ວຢ້ານຊີ້ນ. ຫຼັງຈາກຊອຍເປັນຕອນແລ້ວກໍຊິເອົາມາເສີບເລີຍເນາະ. ທ້າວກັບນາງເພິ່ນກໍຫິວເຂົ້າແຮງ ເພາະວ່າ 9 ໂມງປາຍ 10 ໂມງແລ້ວເນາະ. ມື້ນີ້ກໍແລ້ວໄປອີກຄາບໜຶ່ງ, ຄາບເຊົ້າເນາະ, ຍັງຄາບສວຍບັດນີ້ ຊິຊອກເມນູໃຫ້ເພິ່ນກິນອີກ. ສອງຄົນນີ້ກໍບໍ່ແມ່ນງ່າຍເດ້, ກິນອັນໃດກິນຄາບໜຶ່ງແລ້ວກໍບໍ່ຢາກກິນອີກເດ້ ຄາບຕໍ່ໄປກໍ. ດຽວຮອດຍາມສວຍຄ່ອຍວ່າກັນເນາະ, ເພາະຕອນນີ້ກໍສວຍລະ ເປັນຄາບສວຍພໍແຮງແລ້ວແຫຼະ. ຝາກກົດໄລ ກົດແຊ ກົດໃຈໃຫ້ແດ່ເດີ. ຂໍຈົບຄລິບພຽງເທົ່ານີ້ເນາະ. ຂອບໃຈຫຼາຍທີ່ຕິດຕາມຮັບຊົມຈົນຈົບຄລິບ.